ເຮລໂລ ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວຕີທີມງານອິນດີພີ່ນ້ອງ. ມື້ນີ້ຊິພາກັນໄປເຮືອນບຸນພີ່ນ້ອງ ໄປເຮືອນບຸນກັບອີ່ແມ່ສອງຄົນເນາະ. ອາບນ້ຳແຕ່ງໂຕແຕ່ເຊົ້າພີ່ນ້ອງ. ທີ່ຈິງແລ້ວເຮົາຫັ້ນໄປແຕ່ຄືນນີ້ພຸ້ນແຫຼະພີ່ນ້ອງ ກັບມາເມື່ອຄືນນີ້ຕອນ 12 ໂມງ. ແນ່ນອນ ຄາວດຽວສ່ຳວ່າ ອີ່ແມ່ປຸກແຕ່ເຊົ້າ ຊິພາກັນໄປໃສ່ບາດພີ່ນ້ອງ. ສ່ວນສາວຕິບມັນຊິໄປເຮັດກິນຊ່ອຍເຮືອນບຸນພຸ້ນເນາະ. ພຸ້ນແຫຼະ ເຮືອນຢູ່ບ້ານນ້ອຍພຸ້ນ ເຮືອນໝູ່ສາວຕິບພີ່ນ້ອງ. ແຕ່ວ່າຖ່າຍຄລິບໃຫ້ເບິ່ງຕອນໄປກິນເປັດກັບບ່າວສຸກພຸ້ນພີ່ນ້ອງ. ເພິ່ນມາແຕ່ໄທເດ້ພຸ້ນແຫຼະເນາະ. ເພິ່ນເຮັດເຮືອນບຸນ. ປະ ເຮົາຊິໄປໃສ່ບາດກັບອີ່ແມ່ ຂີ່ລົດຈັກໄປພີ່ນ້ອງ. ກູວ່າມາວ່າຊິໄປບັກໄອ້ ມີເກັບກົບແຕ່ອີ່ຕຸນດາ ເປັນຫຍັງ ຂະຍຸງໂຄງເຂງຄືແຕ່ອີ່ຕຸນ. ສະບາຍດີພີ່ນ້ອງແດ່. ສະບາຍດີພີ່ນ້ອງ. ກົບຢູ່ໃສ? ຢູ່ບ່ອນນອນ ບ່ອນນອນ. ໂອ້ ປະພີ່ນ້ອງ ຂີ່ລົດຈັກໄປກັບອີ່ແມ່. ເດີນທາງແຕ່ເຊົ້າເນາະ ເພາະວ່າເພິ່ນໃສ່ບາດແຕ່ເຊົ້າ ຢ້ານບໍ່ທັນພີ່ນ້ອງ. ຍ່າປູເພິ່ນໄປບໍ່ໄດ້ເນາະ. ນ້ອງ ບັນຍາກາດຍາມເຊົ້າ ຕາເວັນຍັງບໍ່ທັນຂຶ້ນເນາະ. ນີ້ເພິ່ນກໍຍ່າງໄປພີ່ນ້ອງ ໄປໃສ່ບາດ. ເຮົາຂີ່ລົດໄປເນາະ ໄກເຕີບ ນ້ອຍພຸ້ນນະພີ່ນ້ອງ. ເດັກນ້ອຍນັກຮຽນກໍກຳລັງໄປໂຮງຮຽນ. ຍ່າງອອກກັບຍ່າງເຂົ້າສ່ຳກັນເນາະ ນັກຮຽນນີ້. ຢູ່ບ້ານນ້ອຍກໍມາຮຽນຢູ່ນາຄາມພີ່ນ້ອງ ເພາະວ່າມັນມີແຕ່ ປ.3 ເນາະ ຢູ່ໃນຮອດແຕ່ ປ.3. ປະ ພໍ້ກັນຢູ່ພຸ້ນພີ່ນ້ອງ ຂັບລົດມືດຽວ ຢ່າກິນເວນມາຢ້ານ. ນ້ອງ ຕອນນີ້ມາຮອດເຮືອນບຸນແລ້ວເດີ ມາເບິ່ງເພິ່ນເຮັດກິນເນາະ. ຂອງກິນກໍມີ ປາເພຍ ກ້ອຍຊີ້ນ ແລ້ວກໍນ້ຳຫວານພີ່ນ້ອງ. ເຮັດກິນຮັບແຂກເນາະ. ຂອງກິນເພິ່ນກໍຊິແພັກໄວ້ແບບນີ້ພີ່ນ້ອງ ແບບສະອາດເນາະ. ມີໝາກໄມ້ ມີຂອງກິນ ມີທຸກຢ່າງ ຂອງຫວານ ຂອງຄາວພີ່ນ້ອງ. ແຕ່ມາຈັກໂມງແຕ່? ມາແຕ່ 5 ໂມງປາຍ. ອັນນີ້ອາບນ້ຳໜ້ອຍຈັ່ງໄດ້ມາ. ມີຫຼາຍຢ່າງເນາະ ແນວກິນນີ້ເນາະ. ໂອ້ ຈັບຈອກຫວານແຕ່ເຊົ້າເດີເຮີ້ຍ. ດຽວມາເບິ່ງແນວກິນພີ່ນ້ອງ. ແກງໝາກຜັດບໍ່? ຂົ້ວຜັດໝີ່ ເອົາຕົ້ມ ມາເຮັດແຕ່ມື້ຄືນພີ່ນ້ອງ ກຽມໄວ້ ມື້ນີ້ເພິ່ນກໍຄົນເນາະ ໃສ່ກັນ. ມາເບິ່ງຜູ້ສາວພີ່ນ້ອງ ຜູ້ສາວພັກແພັກ ແພັກຜັກຂະປຸ້ນ ຄົນງາມໆ ສາວຂຶ້ນໃໝ່ພີ່ນ້ອງ ສາວບ້ານຕ່າງຫຼາງ. ໃຫຍ່ຖ້ວມສາວຕີບເບິດອະ. ມີເຂົ້າປຸ້ນນຳພີ່ນ້ອງ ເປັນເຮືອນບຸນເນາະ. ເບິ່ງແນວກິນ ຫຍັງເຮີ້ຍ. ປ້າ ໃນຄູ່ນີ້ຕັ້ງໃຈແພັກຂະໜາດເນາະ. ນີ້ເພິ່ນມັກເດ້. ນັກຮຽນຖ້າຢູ່ໂຮງຮຽນພຸ້ນ ໃນຄູ່ມາເຮືອນບຸນເສີຍ. ມາໃສ່ບາດ ມາໃສ່ວຽກກ່ອນຈັ່ງໄປເນາະ. ປ້າ ພີ່ນ້ອງ ອັນນີ້ມີໜຶ້ງເຫັດ ໜຶ້ງປາ ແລ້ວກະຂົ້ວໝີ່ເນາະ ໝາກໄມ້ ແລ້ວກະສົ້ມປາພີ່ນ້ອງ ລາບປາ ບໍ່ໄດ້ແຈ່ວຫຍັງ ເຮັດສົ້ມຜັກ ຂອງກິນຫຼາຍຢ່າງເນາະພີ່ນ້ອງ. ເພິ່ນເຮັດເຮືອນບຸນພີ່ນ້ອງ ເຮັດເຮືອນບຸນກໍຄືເຮັດບຸນນຳອັນນັ້ນ ຄົນທີ່ເສຍ ຮະ ບໍ່ ເຂົາບໍ່ທັນຢາກ ເຮັດບຸນໃຫ້ກັບດວງວິນຍານຂອງພໍ່ແມ່ຜູ້ທີ່ເສຍໄປຫັ້ນນະພີ່ນ້ອງ. ເພິ່ນເອີ້ນວ່າເຮັດບຸນເຮືອນເນາະ. ອັນນີ້ກ້ອຍຊີ້ນໝາເພຍ ເຮົາຊອຍມື້ຄືນນີ້ຈົນເດິກພີ່ນ້ອງເອີຍ ບໍ່ໄດ້ຖ່າຍຄລິບໃຫ້ເບິ່ງ. ເມື່ອວານນີ້ກໍອີ່ນີ້ ເຈັບປາກເນາະ. ດຽວເຮົາຊິເຮັດກິນຊ່ອຍເພິ່ນກັນເນາະພີ່ນ້ອງ. ເຮົາຊິພາມາເບິ່ງອັນນີ້ ເຂົ້າຕົ້ມຕັດ ປາດ ເປັນຊາມພີ່ນ້ອງ. ຂອງຫວານ ຂອງຫວານຫຼາຍເນາະ ມາຈາກນ້ຳຫວານ ມາຈາກເຂົ້າຕົ້ມຕັດ. ເຮັດ ໃນຄົວເຮັດຊ່ອຍກັນແຕ່ມື້ຄືນນີ້ພຸ້ນແຫຼະ. ຕາຍ ມາຫຍອກຂ້ອຍງາ ເສຍດາຍແລ້ວ ບໍ່ມີເງິນໃຫ້. ສັດງາມຄືພໍ່ເພິ່ນເນາະພີ່ນ້ອງ. ສ່ວນມັນຊິຂຶ້ນໃສ່ບາດຢູ່ເທິງເຮືອນພຸ້ນເນາະພີ່ນ້ອງ ເພາະວ່າກອງບຸນຢູ່ເທິງ. ຜູ້ໃຫຍ່ເພິ່ນກໍຊິມາໃສ່ບາດໃສ່ພວກ ສ່ວນເຮົາຊິມາເຮັດກິນຊ່ອຍພີ່ນ້ອງ. ດຽວຊິໄປແພັກຜັກ ເຂົາເຈົ້າບໍ່ທັນໄດ້ຕັກອັນນັ້ນ ນ້ຳແກງກະປຸ້ນໄປຈັ່ງຫັ້ນນະ ຄືຈັ່ງວ່າ ຕັກໄວ້ນີ້. ພຸ້ນພີ່ນ້ອງ ເຮົາບໍ່ໄດ້ຂຶ້ນໄປຖ່າຍຢູ່ຂ້າງເທິງໃຫ້ເບິ່ງເນາະ ເພາະວ່າຄູບາເພິ່ນສູດຢູ່ເທິງພຸ້ນ. ດຽວເຮົາຊິໄປເບິ່ງນ້ຳແກງເຂົ້າປຸ້ນພີ່ນ້ອງ. ໂອ້ ນີ້ໄງນ້ຳແກງເຂົ້າປຸ້ນ ມື້ຄືນນີ້ສາວຕີມາຕຳກະທຽມກັບບັກພິກໃຫ້ເພິ່ນ. ໂອ້ ຂຸ້ນເນາະ ແຕ່ວ່ານ້ຳໜາບໍ່ແດງເນາະ ເຂົ້າປຸ້ນ. ໄປຫາເຮັດກິນຢູ່ໃນເຮືອນພຸ້ນກ່ອນພີ່ນ້ອງ. ຕອນນີ້ເພິ່ນຊິແຕ່ງພາເຂົ້າຍາປູເນາະ ເຮັດເປັນພາ ແລ້ວກໍຍໍຂຶ້ນໄປໃຫ້ຄູບາເພິ່ນສັນຢູ່ເທິງພຸ້ນພີ່ນ້ອງ. ຫາໝໍບໍ່? ໄປໂລດ. ແຕ່ງພາເຂົ້າເປັນພາເປັນພາ. ໂອ້ ລຳບາກຈອກໃຫຍ່. ມາບຸນເຮືອນພີ່ນ້ອງ ມື້ນີ້ເຮັດບຸນ. ເຮືອນເຮົາກໍຊິແພັກຜັກ ນີ້ພີ່ນ້ອງ ມານຳຫຼັງກໍໄດ້ເຮັດວຽກຢູ່ເດີ. ມານັ່ງແພັກຜັກກັບຜູ້ສາວ. ຮຽນ ມ.ໃດລະ? ຜູ້ສາວຮຽນ ມ.4 ນະ ໃຫຍ່ໄວເວີຍ. ແພັກຜັກເຂົ້າປຸ້ນພີ່ນ້ອງ. ໝາກໍຫຼາຍໆ ບຸນຢູ່. ແລ້ວເບິ່ງ ອັນນີ້ໝໍລຳບານພີ່ນ້ອງ. ມີແຕ່ຫ້ອຍຕານ ຫ້ອຍຕີນໝາ. ໝາຫຼາຍໆ. ປາດ ໝໍລຳບານ ບານສາຄູພີ່ນ້ອງ. ສ່ວນອັນນີ້ຊ້າງມາພີ້ອະ ປາດ ຊ້າງບັກໃຫຍ່ເນີ ນັ່ງຊອຍຈົນເລິກມື້ຄືນນີ້. ແມ່ຄູກໍມາຊ່ອຍວຽກເນາະ ຊ້າງເພິ່ນໄດ້ໄປສອນພີ່ນ້ອງ ເພິ່ນກໍມາເຮັດກິນຊ່ອຍຢູ່ເຮືອນບຸນກ່ອນເນາະ. ແຕ່ງພາເຂົ້າພີ່ນ້ອງ ຄືເອົາບ່ວງມາໃສ່ພາເຂົ້າເລີຍ. ແພັກອີ່ຫຍັງລຳບານ? ມີແນວກິນຫຼາຍຢ່າງ ອັນນັ້ນນີ້ ພີ່ນ້ອງ ແຕ່ງພາເຂົ້າໃຫ້ຄູບາຢູ່ເທິງ. ດຽວເຮົາຊິໄປຖ່າຍອັນເພິ່ນໃສ່ບາດຢູ່ເທິງເຮືອນພີ່ນ້ອງ ຈັກໜ້ອຍກ່ອນເນາະ. ແມ່ຄົວກໍຊິສາລະບຸນຢູ່ພີ່ນ້ອງ. ໄປ ດຽວຊິມາຕັກນ້ຳຕົ້ມກ່ອນ. ໃສ່ບາດແລ້ວບໍ່ຕ້ອມ? ມາຊິຕັກເອງ. ນີ້ແຫຼະພີ່ນ້ອງ ສາກະຕ່ອມແຕ້ມ ສຸກວ່າຊິຊວນມາຢູ່ ຕື່ນສວຍ. ຍັງຂໍມີບໍ່ຫະ? ເຈົ້າຂອງເຮືອນເນາະພີ່ນ້ອງ. ແນວກິນເຮົາກໍມີຫຼາຍຢ່າງພີ່ນ້ອງ. ດຽວເຮົາຊິມາເຮັດກິນນຳເພິ່ນກ່ອນເດີ. ລຳບານພີ່ນ້ອງ ກຽມພາເຂົ້າຄູບາເນາະ ເພິ່ນຊິຍໍຂຶ້ນໄປເທິງ ບັດຕອນເພິ່ນສູດແລ້ວພີ່ນ້ອງ ເພິ່ນໃສ່ບາດແລ້ວກໍຍໍພາເຂົ້າຂຶ້ນໄປເທິງເຮືອນເນາະ. ດຽວຈັກໜ້ອຍສາວຕິບຊິຂຶ້ນໄປຖ່າຍບັນຍາກາດຢູ່ເທິງເຮືອນໃຫ້ພີ່ນ້ອງເບິ່ງ ວ່າເພິ່ນເຮັດອີ່ສັງແດ່ເນາະພີ່ນ້ອງ. ງານບຸນຢູ່ຝັ່ງລາວກໍຊິປະມານນີ້ເນາະ ເຮັດກິນເຮັດຢາກກໍຊິມີຊາວບ້ານອີ່ຫຍັງນີ້ພີ່ນ້ອງ ມາຊ່ອຍກັນ ບໍ່ໄດ້ຈ້າງຄືຝັ່ງໄທເດີ. ແບບເຮືອນໃກ້ເຮືອນຄຽງ ແບບມາເຮັດຊ່ອຍກັນທຸກຄົນນະເນາະ ມັນກໍໄດ້ອອກໄວເນາະ ຊ່ອຍກັນ ແບບສາມັກຄີກັນເດ້ພີ່ນ້ອງ. ຍາມມີເຮືອນບຸນ ຫຼືວ່າງານດອງກະຊາວບ້ານມາຊ່ອຍກັນເນາະ. ແຕ່ງພາເຂົ້າພີ່ນ້ອງ ເຮັດກິນເຮັດຢາກຊ່ອຍກັນ ຫຼາຍຢ່າງເນາະ ແນວກິນເພິ່ນກໍດີ. ມີແກງໝາກຂອມໝາກຜັກອີກ. ດຽວເພິ່ນຊິຍໍຂຶ້ນເທິງເນາະພີ່ນ້ອງ. ພີ່ນ້ອງມາເບິ່ງເພິ່ນໃສ່ບາດຢູ່ເທິງເນາະ ເພາະວ່າເພິ່ນເຮັດຢູ່ເທິງພີ່ນ້ອງ. ຂ້າງໃນກໍຈະມີຄູບາຍາປູເພິ່ນສູດເນາະ ແລ້ວກໍໃສ່ບາດຢູ່ເບື້ອງ. ໂອ້ ແມ່ບ່າວສຸກກໍມາ ຄົນຫຼາຍເລີຍພີ່ນ້ອງ. ມາຖ່າຍບັນຍາກາດຢູ່ເທິງເຮືອນໃຫ້ເບິ່ງເນາະ ເພິ່ນໃສ່ບາດຢູ່ໃນພຸ້ນນະພີ່ນ້ອງ ບໍ່ເຫັນດອກ ເຮົາບໍ່ໄດ້ເຂົ້າໄປເນາະ. ວ່າຄົນມັນຫຼາຍ ກໍເລີຍຢືນຖ່າຍໃຫ້ພີ່ນ້ອງເບິ່ງໜ້ອຍໜຶ່ງຢູ່ນີ້. ແບບວ່າເພິ່ນກຳລັງຖືຂັນຖືໂອ ຊິຂຶ້ນມາໃສ່ບາດ. ດຽວສາວຕີໄດ້ລົງໄປເດີ ຖ່າຍໃຫ້ເບິ່ງໜ້ອຍໜຶ່ງພີ່ນ້ອງ. ເຂົ້າໄປຂ້າງໃນບໍ່ໄດ້ດອກ ຄົນຫຼາຍ. ນີ້ແຫຼະເນາະພີ່ນ້ອງ ໃສ່ບາດຢູ່ບ້ານເຮົາກໍຊິປະມານນີ້ ໃສ່ບາດເຮືອນບຸນ. ສ່ວນຄູບາຍາຄູລາວວ່າ ເພິ່ນກໍມາເທດຢູ່ຂ້າງໃນພຸ້ນແຫຼະພີ່ນ້ອງ. ໄປ ເຮົາຊິລົງໄປຢູ່ລຸ່ມກ່ອນເດີ ໃຫ້ເພິ່ນຂຶ້ນມາໃສ່ບາດ. ອີແມ່ກໍມາເນາະ ມານຳກັນກັບເຮົາ ໃສ່ຢູ່ໃນ ເພາະວ່າສຸກ. ໄປພີ່ນ້ອງ ເຮົາຊິລົງໄປ. ໂອ້ ເຈົ້າກໍມາໃສ່ບາດເນາະ ເຈົ້າກໍໄດ້ເນາະຍາຍ. ອໍ ຫຼັງຈາກເພິ່ນໃສ່ບາດແລ້ວເນາະ ກໍຊິຍໍພາເຂົ້າຂຶ້ນໄປໃຫ້ຄູບາຂຶ້ນຢູ່ເທິງ ພາເຂົ້າປູ ກະຕິບເຂົ້າເດີຊະ. ໃສ່ກະຕິບເຂົ້າ ແມ່ຕີຈະເປັນຕາຊີມັນເບິ່ງ ຈັກພາອະ. ຍົກພາເຂົ້າຂຶ້ນເທິງພີ່ນ້ອງເອີຍ. ຕັກນ້ຳບານທາງນີ້ ເພິ່ນສູດແລ້ວ ແລ້ວກໍຍໍຂຶ້ນເລີຍແຫຼະ. ເອົາພາເຂົ້າຂຶ້ນເທິງພີ່ນ້ອງ. ໄປ ໄປ ຍໍໄປ ໄປພີ່ນ້ອງ ມາເຮັດ ເສີບນ້ຳຫວານກ່ອນເນາະ ຈະກິນເຂົ້າ. ເອົາເຮັດແນວນັ້ນແຫຼະ ມັນຈະບໍ່ເປືອງ ມັນເປັນຫວານ ເຂົາບໍ່ກິນດອກ ເອົາມາ ພໍກ່ອນເດີ ບໍ່ຍັງຈະຂອບຄຸນມາໃນ ໄປ ໄປ ຍໍມາເອີຍ ຍໍ. ໄປ ໄປ ເອົາຂຶ້ນເທິງບໍ່? ຜູ້ມັນກໍບໍ່ໄຫວດອກ ຜູ້ສອງຜູ້ສາມ. ເອີ ໄປ ໄປຢ່າເຂົາ ພໍແຕ່ເຂົາໄດ້ກິນ. ເອົາເມືອບໍ່? ໄປ ເຮົາຂຶ້ນໄປເທິງເອີຍ ເຍາະ. ຄວາມສວຍເດີເຮີ້ຍ ຊິພາຄວາມໄດ້ເຍາະ. ໂອ້ ເສີບນ້ຳຫວານພີ່ນ້ອງ ໄປ ໄປ ໄປເສີບ ໄປເສີບ. ເພິ່ນໃສ່ບາດແລ້ວເດີພີ່ນ້ອງ ມີແຕ່ຊິຍໍພາເຂົ້າຂຶ້ນມາເທິງເນາະ. ເສີບນ້ຳຫວານແລ້ວກໍຊິເສີບພາເຂົ້າພີ່ນ້ອງ ວັນນີ້ ຫຼັງຈາກຄູບາອາຈານເພິ່ນກິນແລ້ວ ເຮົາຈັ່ງເສີບອາຫານເນາະພີ່ນ້ອງ. ເຂົ້າປຸ້ນນັ້ນແຫຼະເນາະ ເຂົ້າປຸ້ນ ແລ້ວກໍຂອງກິນຂອງຢາກ ແຕ່ວ່າເສີບນ້ຳຫວານໃຫ້ເພິ່ນກິນກ່ອນ ຮອງທ້ອງພີ່ນ້ອງ. ເພິ່ນເຮັດຕົ້ນເນາະ ອັນນີ້ຕົ້ນບ້ານເຮົາຈະເປັນແບບນີ້ພີ່ນ້ອງ. ນີ້ເດ້ ຕົ້ນໂພເງິນໂພຄຳເນາະ ບໍ່ຄືຢູ່ຝັ່ງໄທເພິ່ນຈະສຽບອັນນັ້ນໃສ່ອັນນັ້ນ ກ້ານໄມ້ເລີຍນະພີ່ນ້ອງ ຄືວ່າສຸກເຮັດມື້ນັ້ນແຫຼະ. ໄປ ກິນເຂົ້າປຸ້ນເດີພີ່ນ້ອງ ກິນເຂົ້າແລ້ວເນາະ ບັດນີ້ ມາເລີ ພາກັນແຕ່ງພາເຂົ້າ ແຕ່ງພາເຂົ້າຂຶ້ນໃຫ້ແຂກຢູ່ເທິງເນາະ. ເຂົ້າຕົ້ມຕັດ ເຂົາເຈົ້າກໍຍໍເອົາໄປຢູ່ບໍ່ ຄືຈັ່ງຍ່າງບັກຫຼາຍໆ ເຂົ້າຕົ້ມຕັດ. ປາດ ໜຶ້ງເຫັດ ເປັນຕາແຊບ ລອງຊິມກ່ອນ. ບໍ່ນົວອ້າຍນ້ອງ ເຊົາເກືອ ຈ້ຳກັບແຈ່ວເອົາ. ຂອງກິນມີຫຼາຍຢ່າງພີ່ນ້ອງ. ເອີ ມັນລຳໂພດບັກພິກ. ປົກກະຕິເຮົາໃສ່ບັກພິກແດງນຳ ເຮົາໄປເຜົາມັນເປັນບັກພິກ ນີ້ບັກພິກແດງ. ກ້ອຍຊີ້ນ ຕົ້ມຊີ້ນພີ່ນ້ອງ ໜຶ້ງປາ ໜຶ້ງເຫັດ ມີຫຼາຍຢ່າງ. ເອີ ສົ້ມຜັກຕີນງົວ. ກິນກັບໝາກພິກດິບ ສົມພໍດີກິນພີ່ນ້ອງ. ມາເດີ ກິນເຂົ້າເຊົ້າ. ນີ້ຊິປະມານນີ້ເນາະພີ່ນ້ອງ ເຮືອນບຸນເພິ່ນ ເຍຍໆໆ ຊ່ອຍກັນພີ່ນ້ອງ ຍໍພາເຂົ້າ ພີ່ນ້ອງ. ຄູບາເພິ່ນແຈກຂະໜົມເດັກນ້ອຍຢູ່ເທິງເຮືອນ. ຍັງຢູ່ຖົງຢາງຫຼຸດແລ້ວຫວາ. ເພິ່ນໃສ່ບາດແລ້ວ ເພິ່ນອັນນີ້ເພິ່ນກໍຊິເມືອວັດເນາະພີ່ນ້ອງ ມາໃສ່ບາດຢູ່ເຮືອນ. ມັນເບິດເດ້ ນີ້ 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 ເອົາ ເອົາ ນີ້ ສ່ວນຂະໜົມໃສ່ບາດເພິ່ນກໍຊິແຈກໃຫ້ແມ່ອອກເນາະພີ່ນ້ອງ. ດຽວເຮົາຊິໄປເບິ່ງນ້ອງສາວບຸດ ທີ່ວ່າສາວຕີບອັນຊື້ກາເຟມາໃຫ້ຕອນນັ້ນພີ່ນ້ອງ. ມາເບິ່ງຄົນນ້ອຍ ໜ້າຄືຝຣັ່ງນີ້ ໜ້າຕາຂາວດຳຢູ່ ນອນເສີຍ. ເຖົ້າອີ່ຫຍັງຊື່ເພິ່ນ? ເຖົ້າວິກ. ຊື່ວິກໄບ. ຄູບາກໍຊິເມືອແລ້ວເດີພີ່ນ້ອງ ຫຼັງຈາກເພິ່ນສູດເພິ່ນສັນເຂົ້າແລ້ວເນາະ ເພິ່ນກໍຊິເມືອວັດ ກັບວັດພີ່ນ້ອງ. ຢູ່ບ້ານຢູ່ລາວເນາະ ເພິ່ນຊິແບບນີ້ພີ່ນ້ອງ ແບບຄູບາມາສູດມາຫຍັງຢູ່ເຮືອນໂລດເນາະ. ແຕ່ວ່າຕ່າງກັບຝັ່ງໄທພີ່ນ້ອງ ຢູ່ຝັ່ງໄທເພິ່ນຊິເຮັດຢູ່ວັດເບິດພີ່ນ້ອງ. ອັນນີ້ເຮົາຊິມົນຄູບາມາສັນເຂົ້າຢູ່ເຮືອນເນາະ ມາສູດຢູ່ເຮືອນພີ້. ນີ້ແຫຼະພີ່ນ້ອງ ງານບຸນຢູ່ຝັ່ງລາວກໍຊິປະມານນີ້ເນາະ. ສາວຕີມາຖ່າຍບັນຍາກາດໃຫ້ເບິ່ງໜ້ອຍໜຶ່ງ. ສາວຕີຊິພາເບິ່ງຜູ້ສາວລ້າງຖ້ວຍພີ່ນ້ອງ ຢູ່ບ້ານສາວຕີກໍຊິປະມານນີ້ເນາະ. ເຮັດເອງແລ້ວກໍລ້າງເອງ. ນີ້ຜູ້ສາວຫຼູເລີຍ ແຕ່ຄົນງາມໆມາລ້າງຖ້ວຍພີ່ນ້ອງ. ທີ່ບ້ານເຮົາຊິບໍ່ໄດ້ຈ້າງເດີພີ່ນ້ອງ ມີແຕ່ມາຊ່ອຍກັນແບບນີ້ເນາະ ແບບຜູ້ແສບຜູ້ສາວ ຫຼືວ່າອັນນີ້ກໍມາຊ່ອຍກັນພີ່ນ້ອງ. ເຮັດເອງເບິດເນາະ ໃນງານກຽມເອງເບິດ. ຖ້ວຍກອງກິນພຸ້ນ ຢູ່ຊານຊິລ້າງເບິດ. ຖ້ວຍຫຼາຍພີ່ນ້ອງ. ຍາມມີວຽກມີງານກໍຊິແບບນີ້ພີ່ນ້ອງ. ລ້າງໆ ທາງໃນຍັງອີກຫຼາຍ. ເບົາເອງເດີ. ງາມເລີຍກອງ. ລ້າງຖ້ວຍໃສ່ເລັກໆ ພີ່ນ້ອງ ນ້ຳແຫຼວຫຼາຍ ລ້າງສອງໃບ. ເດັກໆຊິໄຫ້ແລ້ວ.